ສະຫວັດດີຄັບ ພໍ່ແມ່ພີ່ນ້ອງ ລຸງປ້ານ້າອາ ເບິດທຸກຜູ້ທຸກຄົນ ບໍ່ວ່າຊິເປັນພີ່ນ້ອງທາງຝັ່ງໄທ ຫຼືວ່າຝັ່ງລາວ. ມື້ນີ້ມາເບິ່ງກັນວ່າເງິນ 50 ບາດຂອງບ່າວເຕີຍໄດ້ຫຍັງກິນແດ່. ບ່າວເຕີຍກໍຊິບອກໄດ້ເລີຍວ່າ ສຳລັບເງິນ 50 ບາດຂອງທຸກຄົນ ມັນອາດຊິບໍ່ຫຼາຍ ແຕ່ສຳລັບບ່າວເຕີຍ ມັນກໍຖືວ່າຫຼາຍແລ້ວພີ່ນ້ອງ. ບ່າວເຕີຍໄດ້ຂຶ້ນມາເຮັດງານຢູ່ໄທເປັນຄັ້ງແລກ ທີ່ວ່າບ່າວເຕີຍຢູ່ລາວ ກໍໄດ້ໄປເຮັດງານກໍ່ສ້າງ ເພື່ອຊິຫາເງິນ ພໍໄດ້ຄ່າລົດຂຶ້ນມາເຮັດງານຢູ່ໄທ. ເຊິ່ງຕອນນັ້ນບ່າວເຕີຍໄດ້ອາຍຸ 17 ປີ ເຊິ່ງຍັງບໍ່ເຖິງກົດເກນຊິໄດ້ມາເຮັດງານຢູ່ໄທໄດ້. ບ່າວເຕີຍກໍໄດ້ເຮັດງານກໍ່ສ້າງໄປສາກ່ອນ ເພື່ອວ່າຊິເກັບເງິນກ້ອນນັ້ນ ໄດ້ເຮັດບັດ ແລະ ໄດ້ຂຶ້ນມາໄທເປັນຄັ້ງແລກ ພີ່ນ້ອງຄັບ. ເຊິ່ງບ່າວເຕີຍກໍໄດ້ພະຍາຍາມຫາທຸກສິ່ງທຸກຢ່າງ ຫາຮັບຈ້າງ ບໍ່ວ່າໃຜຊິຈ້າງຫຍັງ ບ່າວເຕີຍຮັບເບິດ. ບ່າວເຕີຍກໍໄດ້ເຂົ້າໄປໃນເມືອງ ເພາະວ່າຫາຢູ່ບ້ານມັນກໍບໍ່ມີວຽກຫຼາຍ. ບ່າວເຕີຍກໍໄດ້ເຂົ້າໄປໃນເມືອງ ໄດ້ໄປເຮັດງານກໍ່ສ້າງ ຫຼືວ່າເປັນລູກມືເຂົາຫັ້ນນາພີ່ນ້ອງ ແບກຫາມ ຫຼືວ່າປະສົມປູນ ເຮັດທຸກຢ່າງເພື່ອຊິໄດ້ເງິນມາ. ເພາະວ່າຄວາມຝັນຂອງບ່າວເຕີຍກໍຄືຢາກຂຶ້ນມາໄທ ແລະ ຢາກໃຫ້ມັນຮອດ ແລະ ຢາກຮູ້ວ່າຢູ່ໄທນີ້ມີທຸກສິ່ງທຸກຢ່າງທີ່ແປກໃໝ່ ແລະ ມີໄຟແສງສີສຽງທີ່ໝູ່ຄູ່ເພິ່ນເວົ້າ. ຍິ່ງເວົ້າແບບນີ້ ບ່າວເຕີຍຍິ່ງຢາກຂຶ້ນໄປ. ຄວາມຝັນມັນກໍໄດ້ລົ້ມສະຫຼາຍອີກເທື່ອພີ່ນ້ອງ ເພາະຮູ້ວ່າ ເຊິ່ງໝູ່ຂອງບ່າວເຕີຍເພິ່ນກໍເປັນຄົນໃຈດີ ເພິ່ນເລີຍບອກວ່າ ດຽວເຮົາໃຫ້ໂຕຢືມກ່ອນກໍໄດ້ ສິ້ນເດືອນມາຈັ່ງແທນເຮົາ. ຂ້ອຍກໍເລີຍຕອບເພິ່ນໄປວ່າ ໂດຍ ຂອບໃຈເດີ ສິ້ນເດືອນມາ ດຽວເຮົາຊິຟ້າວສົ່ງຄືນແທນ. ໝູ່ກໍເລີຍຕົກລົງວ່າໂອເຄ. ພໍທຳງານຜ່ານໄປປະມານ 2-3 ເດືອນນີ້ແຫຼະພີ່ນ້ອງ, ສິ່ງທີ່ບໍ່ເກີດຂຶ້ນກໍໄດ້ເກີດຂຶ້ນ. ບ່າວເຕີຍໄດ້ຍິນວ່າໂລກໂຄວິດ 2019 ກຳລັງມາ, ເຊິ່ງຕອນນັ້ນຍັງບໍ່ຮູ້ເລີຍວ່າມັນຊິເກີດບັນຫາຫຍັງຂຶ້ນພາຍໃນຂ້າງໜ້າ. ແລະແລ້ວສິ່ງທີ່ທຸກສິ່ງທຸກຢ່າງ, ສິ່ງທີ່ບ່າວເຕີຍໄດ້ຝາກຝັນມາໄວ້ວ່າ ຄວາມຝັນຂອງບ່າວເຕີຍຢາກຫາເງິນ ແລະ ຢາກສົ່ງໃຫ້ພໍ່ຢູ່ທາງບ້ານ ແລະ ໄດ້ເກັບມາໃຊ້ຢູ່ບ້ານ ແລະ ທຳຕາມຄວາມຝັນ ມັນກໍບໍ່ເປັນໄປຕາມຄວາມຈິງ. ສິ່ງທີ່ບ່າວເຕີຍຝັນນັ້ນ ມັນກໍໄດ້ລົ້ມສະຫຼາຍ ເພາະວ່າເຈົ້ານາຍມັນໄດ້ມາບອກວ່າ ຊິໄດ້ປິດຮ້ານ ແລະ ໄດ້ປິດກິດຈະການສັກພັກໜຶ່ງ ປະມານ 2-3 ເດືອນ. ເຊິ່ງບ່າວເຕີຍກໍເລີຍໄດ້ໂອກາດໄດ້ກັບເມືອບ້ານກັບໝູ່. 24 ວັນນັ້ນກໍໄດ້ເບິດເງິນໄປຢູ່ປະມານ 3,000 ບາດ ເພາະວ່າໄດ້ຊື້ເຄື່ອງຊື້ຂອງ ຊື້ຂອງໃຊ້ ແລະ ຊື້ແນວກິນ ໃຊ້ຊີວິດປະຈຳວັນແບບນັ້ນໄປເລື້ອຍໆ ຈົນບໍ່ຮູ້ວ່າ 24 ວັນນັ້ນ ເພາະວ່າແທບຊິຫາຫຍັງກິນບໍ່ໄດ້ເລີຍ. ສິ່ງທີ່ບ່າວເຕີຍໄດ້ຄິດອີກເທື່ອໜຶ່ງ ໄດ້ນອນຄິດນັ່ງຄິດວ່າ ຊິເຮັດຈັ່ງໃດຊິໄດ້ຂຶ້ນມາໄທໄດ້ອີກເທື່ອ. ຈົນແມ້ກະທັ່ງໂຄວິດ 2019 ເລີ່ມຈາງຫາຍໄປ, ບ່າວເຕີຍກໍໄດ້ໄປຫາຮັບໃຊ້ແຖວບ້ານ ເຮັດງານທຸກສິ່ງທຸກຢ່າງຍິ່ງໜັກຂຶ້ນກວ່າເກົ່າ, ຂາຍຂອງ ປູກຜັກຂາຍ ທຸກສິ່ງທຸກຢ່າງ ເຮັດພະຍາຍາມໃຫ້ມັນໄດ້.